ບໍ່? ທິບເອີຍ ຢູ່ເຮືອນບໍ່? ເອີ ຢູ່ລະວ່າ ເຂົ້າມາແມ່. ຫຍັງເດ້ ຄືນັ່ງເສົ້າແທ້? ເປັນຫຍັງເດ້ ຄືນັ່ງອຸກໃຈແທ້? ອຸກໃຈນະ ຄ່າຄອງຊີບຊຸມື້ນີ້ນັບມື້ນັບແພງຂຶ້ນ. ຍັງບໍ່ລວມຄ່າເທີມລູກໃດ໋ ຄ່າເທີມນັ້ນລະແຮງສູງລູກນະ ຢ້ານຈະສົ່ງເສຍໃຫ້ລູກຮຽນສູງໆມັນບໍ່ຈົບ. ເຫັນພໍ່ແມ່ຫຼາຍໆຄົນກະສົ່ງລູກຮຽນກະບໍ່ທັນຈົບກະມີ ອຸກໃຈແຮງ. ເຈົ້າຊິກັງວົນຫຍັງ? ດຽວນີ້ລາວເຮົາກະມີປະກັນຊີວິດລະເດ້. ເພິ່ນລອງສຶກສາປະກັນຊີວິດເດັກນ້ອຍແບບ 360 ຂອງບໍລິສັດວຽງຈັນປະກັນຊີວິດເບິ່ງ. ເພິ່ນບໍ່ໄດ້ຄຸ້ມຄອງສະເພາະແຕ່ກໍລະນີເສຍຊີວິດໃດ໋ ເພິ່ນຍັງມີເງິນກ້ອນຕ່າງໆໄວ້ໃຫ້ໃຊ້ຈ່າຍໃນອະນາຄົດອີກ. ຊື້ບໍ່ໄດ້ຍາກເລີຍ, ລາຍລະອຽດດັ່ງນີ້. ລູກຄ້າສາມາດຊື້ໄດ້ຕັ້ງແຕ່ອາຍຸ 1 ເດືອນຫາ 14 ປີ, ຍິ່ງຊື້ຕອນອາຍຸນ້ອຍກໍຍິ່ງຄຸ້ມ. ຊຳລະຄ່າທຳນຽມປະກັນໄພຈົນເຖິງຕອນອາຍຸຄົບ 14 ປີ ແລະ ບໍລິສັດຄຸ້ມຄອງຍາວນານຈົນເຖິງຕອນທີ່ເດັກນ້ອຍມີອາຍຸຄົບ 25 ປີ. ເມື່ອເດັກນ້ອຍມີອາຍຸຄົບ 15 ປີ ກໍຈະໄດ້ຮັບເງິນຜົນປະໂຫຍດກ້ອນແລກ ກໍຄືເງິນຢູ່ຄົບສັນຍາ. ນອກຈາກນີ້ຍັງມີເງິນອຸດໜູນການສຶກສາອີກເຖິງເຈັດກ້ອນ. ເມື່ອເດັກນ້ອຍມີອາຍຸຕັ້ງແຕ່ 15 ປີຫາ 21 ປີ, ໝົດກັງວົນເລື່ອງຄ່າຮຽນໃນອະນາຄົດ. ເທົ່ານີ້ຍັງບໍ່ພໍ, ເມື່ອເດັກນ້ອຍມີອາຍຸຄົບ 25 ປີ ຍັງຈະໄດ້ຮັບເງິນກ້ອນສຸດທ້າຍຂອງສັນຍານີ້ອີກ, ເຊິ່ງກໍຄືເງິນອຸດໜູນການແຕ່ງດອງໃນລະຫວ່າງສັນຍາ. ຫາກເດັກນ້ອຍເກີດເສຍຊີວິດຂຶ້ນມາ, ບໍລິສັດຈະຮັບຜິດຊອບຈ່າຍຄ່າສິນປະກັນໄພ ກໍລະນີເສຍຊີວິດເປັນຈຳນວນ 110% ຂອງຄ່າທຳນຽມປະກັນໄພທັງໝົດທີ່ລູກຄ້າຈ່າຍມາ. ທີ່ສຳຄັນ, ຄ່າທຳນຽມປະກັນໄພຖືກແຮງ, ເລີ່ມຕົ້ນພຽງມື້ລະ 3000 ກີບຕໍ່ມື້. ຍິ່ງຊື້ຫຼາຍ, ວົງເງິນຜົນປະໂຫຍດກໍຍິ່ງຫຼາຍຂຶ້ນຕາມ. ຟຣີຄ່າຂຶ້ນທະບຽນອີກດ້ວຍ. ເອົ້າ ມັນມີປານນັ້ນພຸ້ນຫວາ? ຄັນຮູ້ແບບນີ້ຂ້ອຍຄືຊິຊື້ແຕ່ດົນລະ, ບໍ່ມານັ່ງອຸກໃຈແບບນີ້ດອກ. ວ່າແຕ່ວ່າມັນຕ້ອງຊື້ຈັ່ງໃດຫັ້ນ? ບໍລິສັດວຽງຈັນປະກັນຊີວິດຫັ້ນເດ, ໂທສາຍດ່ວນ 1688 ເລີຍ.